ຕູໄຊ ຖືກສ້າງຂຶ້ນຫຼັງປະເທດລາວໄດ້ຮັບເອກະລາດຈາກຝຣັ່ງເສດໃນປີ ຄ.ສ. 1953. ຈຸດປະສົງຫຼັກຄືເພື່ອເປັນອະນຸສອນສະຖານທີ່ລະລຶກເຖິງວີລະຊົນລາວທີ່ເສຍຊີວິດໃນສົງຄາມເພື່ອເອກະລາດ. ປີ ຄ.ສ. 1960 ລັດຖະບານຝຣັ່ງເສດໄດ້ສົ່ງເງິນ ແລະ ປູນຊີມັງມາໃຫ້ລັດຖະບານລາວ ເພື່ອໃຊ້ໃນການສ້າງສະໜາມບິນແຫ່ງໃໝ່, ແຕ່ລັດຖະບານລາວຕອນນັ້ນຕັດສິນໃຈນຳວັດສະດຸພວກນີ້ມາສ້າງປະຕູໄຊແທນ. ຖ້າເຮົາເບິ່ງດີໆ, ຮູບແບບສະຖາປັດຕະຍະກຳຈະຄ້າຍຂອງຝຣັ່ງເສດ, ແຕ່ມີຄວາມເປັນລາວປົນຢູ່ ເຊັ່ນ ລວດລາຍພະຍານາກ ແລະ ຍອດປາສາດທີ່ມີຮູບຊົງແບບພະທາດ ເປັນຄືສັນຍະລັກວ່າເຮົາເຄີຍຖືກປົກຄອງມາກ່ອນ, ແຕ່ເຮົາກໍໃສ່ຕົວຕົນຂອງເຮົາເຂົ້າໄປໄດ້ຢ່າງເຕັມທີ່. ນີ້ຄືພາບບັນຍາກາດປະຕູໄຊຊ່ວງ 4 ໂມງແລງ. ຊ່ວງທີ່ນັກທ່ອງທ່ຽວກຳລັງມາເນາະ. ນີ້ຕ່າງຊາດ ໂຄດເທ່. ອັນນີ້ກໍຈະເປັນຊ່າງຖ່າຍຮູບເນາະ, ເຈົ້າຊິເລາະຖ່າຍຮູບ. ພໍ່ ຖາມແດ່ ຖ່າຍຮູບເທື່ອໜຶ່ງເທົ່າໃດ? ເປັນໃບຫວາ? ແມ່ນ. 30 ກີບ. 30 ອໍ ໂດຍ ຂອບໃຈ. ຖ່າຍຮູບໜຶ່ງເນາະ ເປັນໃບ 30,000 ກີບ. ຕອນນີ້ເງິນລາວເຣດປະມານ 600,000 ປາຍ ປະມານ 40-50 ບາດແຫຼະ 40-50 ບາດ. ພໍດີເຮົາມາຊ່ວງເຂົາເຈົ້າແບບເປີດນ້ຳພຸ. ດຽວເຮົາຊິພາຍ່າງເລາະແບບຊິວໆ ຊົມວິວຢູ່ເທິງ. ນີ້ກໍຊິເປັນໂຊນເຈົ້າມາຂາຍເຄື່ອງຂາຍຫຍັງ ກໍມີລົດສາມລໍ້ນີ້ເນາະ ຮັບສົ່ງ. ແນ່ນອນແຫຼະ ບ່ອນທ່ອງທ່ຽວຕ້ອງມີແບບລົດສາມລໍ້ລົດຫຍັງ. ນັກທ່ອງທ່ຽວ ຄົນຈີນ ຄົນຍີ່ປຸ່ນ ຄົນໄທ. ບ່ອນນີ້ກໍຈະເປັນບ່ອນທີ່ເຂົາເຈົ້າແບບຫາກະເຮັດໃໝ່ເນາະ ເປັນສວນສາທາລະນະ ບ່ອນຫຼິ້ນ. ປີກາຍນີ້ຄົນມາລວມໂຕກັນຢູ່ນີ້ຫຼາຍ ແມ່ນເຈົ້າເຮັດໃສ່ ນັກຮຽນນັກສຶກສາ ເຂົາເຈົ້າແບບຈົບເທີມ ປິດເທີມ ຈົບ ມ.7 ເຂົາເຈົ້າກໍຊິມາແບບຖ່າຍຮູບຖ່າຍຫຍັງຕ່າງໆ ທາງໜ້າ ຫຼາຍ ໂອ້ ແຈ່ມ. ສູບຢາ. ຂາຂຶ້ນໄປ ບໍ່ຮັບເງິນໂອນແມ່ນບໍ່? ອໍ ເດ້ ເດ້. ເຂົາເຈົ້າຂຶ້ນຮອດ 5 ໂມງແມ່ນບໍ່? ເຂົາເຈົ້າໃຫ້ຂຶ້ນຮອດ 5 ໂມງເນາະ. 5 ໂມງເຄິ່ງທາງລົງ ແຕ່ວ່າລົງ 5 ໂມງ. ອໍ ໂດຍ ຄົນລາວ 5,000 ກີບ ສ່ວນຕ່າງຊາດ 30,000 30-40 ບາດປະມານ 30. ເຮົາຍ່າງຂຶ້ນມາຊັ້ນແລກເນາະ ມັນກະຊິບໍ່ມີຫຍັງ ໂລ່ງເລີຍ. Yo, what's up? Yo, ວິວໂຄດດີ ຊັ້ນທຳອິດ ຊັ້ນທີສາມ ບໍ່ມີຫຍັງຄືເກົ່າ. ຟີລແບບປານມາລ່າທ້າຜີນະ. ຢ່າ ຊັ້ນທີສີ່ ແຕ່ວ່າເຂົາເຈົ້າຂຽນເປັນຊັ້ນທີສອງ. ເຂົ້າມາຊິເປັນຊີ້ເລີຍ. ອັນນີ້ກໍຈະເວົ້າເຖິງການກໍ່ສ້າງປະຕູໄຊນະ. ກິນແລ້ວຫວາ? 1957 ນີ້ກໍທີ່ມາ. ບໍ່ມີຫຍັງ ຕົວນີ້ກໍຊິເປັນທີ່ມາ ແລະ ຄວາມໝາຍ. ອັນນີ້ກໍເປັນປະຫວັດນ້ຳຖ້ວມ ນະຄອນຫຼວງວຽງຈັນ ປີ 1966. ນີ້ກໍຄືຮູບ. ວັນປະກາດເອກະລາດຂອງປະເທດລາວເນາະ ວັນທີ 23 ເດືອນສິງຫາ ປີ 1975. ຊິຊໍ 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 1973 1975 ຊິຊໍ. ງົງເລີຍຈັງຫວະນີ້ ນ້ຳຖ້ວມ. ອັນນີ້ລາວໄດ້ຮັບຂອງສັນຕິພາບໂລກປີ 2008. ເຮົາກໍບໍ່ເຂົ້າໃຈກັນ ຂອງສັນຕິພາບແມ່ນຫຍັງ. ອັນນີ້ສົມທຽບປະຕູໄຊຂອງລາວ ແລະ ຝຣັ່ງ ເພາະວ່າຮັບອິດທິພົນມາຈາກຝຣັ່ງ ກໍເລີຍເຮັດໃຫ້ມີຄວາມຄ້າຍຄືກັນ. ແຕ່ວ່າຂອງລາວຈະປະສົມຄວາມເປັນລາວເນາະ ສິລະປະສີໄມ້ລາຍມື. ໄປ ເຮົາຊິພາຂຶ້ນໄປຊັ້ນສາມ. ຄົນລາວແທ້ໆ ກໍບໍ່ຄ່ອຍໄດ້ເບິ່ງເດ້. ນີ້ກໍຊິເປັນສະຖານທີ່ສຳຄັນຢູ່ນະຄອນຫຼວງວຽງຈັນ ມີພະທາດຫຼວງ, ຫໍພະແກ້ວ, ວັດສີສະເກດ, ວັດອົງຕື້, ວັດອິນແປງ ແລະກໍຫໍຄຳ, ສວນວັດທະນະທຳຊຽງຂວານ. ໂຕນີ້ຄົນໄທເຫັນ ແລ້ວກະຕະຫຼາດກາງຄືນແຄມຂອງນີ້ ແລ້ວກະຫໍພິພິທະພັນຜ້າແພລາວ ແລ້ວກະຫໍພິພິທະພັນປະທານໄກສອນ ພົມວິຫານ. ເອົ້າ ຄົນລາວແທ້ຍັງບໍ່ຮູ້ ຫາກຈະຮູ້ເລີຍນີ້. ອັນນີ້ກໍຊິເປັນປະເພດອາຫານລາວ. ອັນນີ້ຄວາມຫຼາກຫຼາຍຂອງຊົນເຜົ່າ ມີຊົນເຜົ່າອາຄາ, ບລາວ, ລະແວ ແລະກະມົ້ງ, ກະຕູ, ແລນແຕນ, ອິວມຽນ ແລະກະລາວ. ເດັກໆ ຈະເປັນມໍລະດົກໂລກໃນລາວເນາະ. ຂ້າມໄດ້ຄືຫຼວງພະບາງ, ວັດພູປະຈຳປາສັກ, ທົ່ງໄຫຫີນຊຽງຂວາງ, ແຄນ, ຝ້າຍ, ຜ້າໄໝ ແລະ ຫັດຖະກຳກະຕ່າ. ໂອ້ ບັນຍາກາດ. ນີ້ກໍຊິເປັນສະຖານທີ່ທ່ອງທ່ຽວໃນປະເທດລາວ. ຊົນເຜົ່າລະແວ, ພູຈຳປາສັກ, ສະຖານທີ່ທ່ອງທ່ຽວ. ໄປ ດຽວເຮົາຊິພາຂຶ້ນໄປຈຸດຊົມວິວເນາະ ເປັນຊັ້ນທີສີ່ ຂຶ້ນມາ. ມັນມີຂຶ້ນໄປອີກຊັ້ນໜຶ່ງເນາະ ດຽວເຮົາຊິພາຍ່າງເລາະເບິ່ງຢູ່ນີ້ກ່ອນ ຊັ້ນໜຶ່ງກ່ອນ. ເຮົາມານີ້ເປັນຊ່ວງ 5 ໂມງແລງ ແດດຈ້າຊະເຫຼືອເກີນ. ມາ ເຮົາຂຶ້ນມາມັນກະຊິເຫັນແບບເປັນຕົວເມືອງວຽງຈັນເລີຍເນາະ. ໂອ້ ວິວ ຊິເຫັນແບບລອບໆຕົວເມືອງວຽງຈັນ. ນ້ອງນັກຮຽນ ມ.7 ເນາະ ເຈົ້າກຳລັງເສັງຈົບເລີຍ ຢາກຖ່າຍຮູບເປັນຄວາມຊົງຈຳ. ນີ້ເຫັນບໍ່? ມາເບື້ອງນີ້ ຄັນຊື່ໄປນີ້ເນາະ ຈະໄປທາງສະໜາມບິນ. ສ່ວນໂຕນີ້ແມ່ນສຳນັກງານນາຍົກລັດຖະມົນຕີ. ໂຄດເທ່ ນີ້ ປ້າ ວິວນ້ຳພຸ. ຫຼາຍແຮງ. ໄປ ເບິດເທົ່ານີ້ ເຮົາຊິພາຂຶ້ນໄປເບິ່ງຊັ້ນສຸດ ຄືຊິແບບງາມ. ຊັ້ນທີຫົກເຂົາບອກ ລວມໆທັງເບິດມີເຈັດຊັ້ນ. ເອົາ ບໍ່ແມ່ນ ເອົາ ບໍ່ແມ່ນ. ທີ່ຈິງມັນມີໃຫ້ຂຶ້ນໄປອີກເນາະ ອີກຊັ້ນໜຶ່ງ ແຕ່ວ່າເຂົາຫ້າມໃຫ້ຂຶ້ນ. ອັນນີ້ກໍຈະເປັນທາງໄປຕະຫຼາດກາງຄືນ. ດຽວເຮົາກໍຊິລົງໄປແລ້ວເນາະ. ຫຼັງຈາກທີ່ເຮົາພາໄປຊົມວິວແລ້ວເນາະ ກ່ອນຂ້ອຍຊິມາຖ່າຍຄລິບ ຂ້ອຍກໍຄືຫຼາຍຄົນແຫຼະ ທີ່ແບບຂີ່ລົດໄກຊື່ໆ ກໍແນມເບິ່ງ ກໍຫຼຽວເບິ່ງ ແຕ່ພໍມາສຶກສາ ມາລອງຍ່າງເບິ່ງດີໆ ກໍເຂົ້າໃຈວ່າສິ່ງຂອງທີ່ເຮົາແບບເຫັນທຳມະດານີ້ ບາງທີມັນກໍມີເລື່ອງລາວທີ່ໜ້າສົນໃຈຄືກັນ. ຄລິບນີ້ຜູ້ໃດທີ່ມັກເນາະ ກໍຢ່າລືມຝາກກົດໄລ ກົດຕິດຕາມໃຫ້ແດ່. ແລ້ວເຈີກັນຄລິບໜ້າ.